ອັນນີ້ຂ້ອຍຂົນດິນບລັອກມາຕັນ ປານຕາມແຄມຮົ້ວໄວ້ເນາະ ກັນດິນມັນໄຫຼເຊາະອອກ. ຂ້ອຍຊິໃຫ້ເຂົາເຈົ້າເອົາດິນມາຖົມໃຫ້ ແຕ່ບໍ່ຮູ້ວ່າເຂົາເຈົ້າຊິເອົາມາສົ່ງໃຫ້ໄດ້ບໍ່ມື້ນີ້ ເຂົາເຈົ້າຍັງບໍ່ທັນແຈ້ງມາເທື່ອ. ເປັນລົດ 10 ລໍ້ເນາະ ຊິເອົາປະມານຫ້າຫຼືຫົກຄັນນີ້ແຫຼະ ໃຫ້ເຂົາເຈົ້າກວດໃຫ້ພ້ອມ. ໂຕບ່ອນເດີ່ນເປັນແປ້ນອັນນີ້ແມ່ນພໍ່ຂ້ອຍມາຕັດຫຍ້າໃຫ້ມື້ວັນຈັນທີ່ແລ້ວນີ້. ອັນນີ້ລາວກໍມາຕັດເທື່ອທີສອງລະ ເທື່ອທຳອິດແມ່ນຕອນຂ້ອຍຊື້ຈັກຕັດຫຍ້າມາໃໝ່ໆ. ອັນນີ້ຫຍ້າມັນກະປົ່ງຂຶ້ນອີກ ກໍເລີຍມາຕັດອີກ. ແປ້ນເອີດເຕີດ ແຕ່ຕົ້ນໄມ້ຢູ່ແຖວນີ້ນີ້ ມັນປູກເຄື່ອງປູກບໍ່ຢາກງາມ ດິນຢູ່ແຖວນີ້ນະ. ສັງເກດເບິ່ງຕົ້ນກ້ວຍກໍຊິຕາຍລະ ຕ້ອງໄດ້ຊື້ດິນມາຖົມເນາະ. ແລ້ວເວລາຝົນຕົກຢູ່ເຂດບ່ອນທາງໜ້ານີ້ກໍຊິເປັນດິນທີ່ນ້ຳຂັງ ປະມານ 5 ນິ້ວມືນີ້ແຫຼະ ມັນຂຶ້ນມາ ຕ້ອງໄດ້ຖົມດິນກັນໄວ້ ແລ້ວຕ້ອງປັບໜ້າດິນອີກ. ໂຕເປັນຄອງໃສ່ໄກ່ຂ້ອຍກໍເປັນຄອງຮ້າງ ຍັງບໍ່ທັນໄດ້ເຮັດ ຍັງບໍ່ທັນວ່າງເດີ້ຊ່ວງນີ້. ສ່ວນຄອງກັນເຈື່ອນເບື້ອງນີ້ກໍຍັງໂບກບໍ່ທັນແລ້ວ. ອາທິດແລ້ວນີ້ມາກໍເຮັດໄດ້ແຕ່ໜ້ອຍດຽວ ເພາະວ່າຂ້ອຍຕ້ອງໄດ້ອອກໄປວຽກພິເສດ. ມື້ນີ້ກໍຄັນວ່າງກໍຊິຊ້ຳໂບກຕໍ່ໃຫ້ມັນແລ້ວ. ຍັງເຫຼືອຂ້າງນອກກັບຂ້າງນອກ ນອກສອງຂ້າງ. ທາງໃນກໍໂບກສອງຂ້າງໃນກໍໃກ້ຊິແລ້ວໝົດລະ. ມື້ນີ້ກໍເປັນວັນອາທິດ ອາກາດກໍໜາວເຢັນຢູ່ ຊ່ວງຕອນແລງກັບຕອນເຊົ້າ ຕອນດຶກ. ດຽວຖ້າເບິ່ງ ຄັນເຂົາເຈົ້າໄດ້ເອົາດິນມາຖົມໃຫ້ ດຽວຊິຖ່າຍອັບເດດໃຫ້ເບິ່ງໃໝ່. ລົດໜຶ່ງເຂົາເຈົ້າເອົາປະມານ 900,000 ຢູ່ໄກໆນີ້. ຄັນຢູ່ໃກ້ມີອີກເຈົ້າໜຶ່ງ ເຂົາເຈົ້າເອົາລ້ານປາຍ ລວມດຸດພ້ອມ. ແຕ່ຂ້ອຍບໍ່ໄດ້ໃຫ້ເຂົາເຈົ້າດຸດຫຼາຍດອກ ດຸດກະບໍລິເວນນີ້ຊື່ໆ ເພາະວ່າຄັນຊິໃຫ້ດຸດເບິດມັນຄາເຄື່ອງປູກ. ດຸດແຕ່ຖົມແຕ່ສ່ວນນີ້ກ່ອນ ສ່ວນທີ່ເຫຼືອເອົາມາຖົມເພີ່ມ ແລ້ວດຽວຊິໄດ້ຂົນເອົາເອງ. ຊິຖ່າຍໄວ້ປະມານນີ້ ດຽວແຈ້ງອັບເດດອີກຕື່ມ.